ສະບາຍດີທ່ານຜູ້ຊົມທີ່ເຄົາລົບ, ເພື່ອນສະຫາຍນາຍ ແລະ ພົນຕຳຫຼວດທີ່ຮັກແພງ. ຂໍຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວພາກທ່ຽງປະຈຳວັນ. ພົບກັນໃນທ່ຽງຂອງວັນຈັນ ວັນທີ 5 ມັງກອນ 2015. ພົບກັນໃນມື້ນີ້ອີກຕາມເຄີຍກັບການນຳສະເໜີຂ່າວຈາກສະຖານີໂທລະພາບປ້ອງກັນຄວາມສະຫງົບ, ມີທັງຂ່າວສູນກາງທ້ອງຖິ່ນ ແລະ ຍັງມີບາງປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ໃນສັງຄົມ. ທຳອິດນີ້ເຮົາໄປເບິ່ງກັນທີ່ກອງປະຊຸມວຽກງານປ້ອງກັນຄວາມສະຫງົບທົ່ວປະເທດ ປະຈຳປີ 2014 ຫາ 2015 ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງມື້ນີ້. ກອງປະຊຸມດັ່ງກ່າວໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 5 ມັງກອນ 2015 ໂດຍພາຍໃຕ້ການເປັນປະທານຂອງທ່ານ ພົນຈັດຕະວາ ສົມແກ້ວ ສີລາວົງ ກຳມະການສູນກາງພັກ, ຮັກສາການລັດຖະມົນຕີວ່າການກະຊວງປ້ອງກັນຄວາມສະຫງົບ, ມີບັນດາຄະນະພັກ, ຄະນະບັນຊາ ແລະ ພະນັກງານຫຼັກແຫຼ່ງຂອງບັນດາກົມກອງບັນຊາການອ້ອມຂ້າງກະຊວງ, ກອງບັນຊາການ ປກສ ນະຄອນຫຼວງ ແລະ ປກສ ແຂວງທົ່ວປະເທດເຂົ້າຮ່ວມ. ທ່ານ ພົນຈັດຕະວາ ສົມແກ້ວ ສີລາວົງ ກຳມະການສູນກາງພັກ, ຮັກສາການລັດຖະມົນຕີວ່າການກະຊວງປ້ອງກັນຄວາມສະຫງົບ ໄດ້ຂຶ້ນກ່າວເປີດກອງປະຊຸມສະຫຼຸບວຽກງານປ້ອງກັນຄວາມສະຫງົບປະຈຳປີ 2014 ແລະ ວາງທິດທາງຈຸດສຸມໃນປີ 2015. ກອງປະຊຸມໃນຄັ້ງນີ້ຈະໄດ້ລາຍງານການຈັດຕັ້ງເຄື່ອນໄຫວປະຕິບັດໜ້າທີ່ວຽກງານຮັກສາຄວາມສະຫງົບໃນໜຶ່ງປີທີ່ຜ່ານມາ, ໂດຍສະເພາະແມ່ນການຈັດຕັ້ງປະຕິບັດສີ່ຄາດໝາຍ, ສີ່ບຸກທະລຸ ແລະ 13 ວຽກຍຸດທະສາດປ້ອງກັນຄວາມສະຫງົບ ທີ່ບັນດາກົມກອງ ແລະ ເຫຼົ່າຮົບວິຊາສະເພາະຢູ່ສູນກາງ ແລະ ທ້ອງຖິ່ນ ໄດ້ຕັ້ງໜ້າຈັດຕັ້ງເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່ໄດ້ດີ, ເຊິ່ງມັນສະແດງອອກໃນດ້ານການເມືອງ ແລະ ຄວາມເປັນລະບຽບຮຽບຮ້ອຍປອດໄພທາງດ້ານສັງຄົມໂດຍພື້ນຖານ. ກອງປະຊຸມໃນຄັ້ງນີ້ຈະໄດ້ພ້ອມກັນສະຫຼຸບຕີລາຄາຄືນສະພາບການເຄື່ອນໄຫວຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບໃນໄລຍະໜຶ່ງປີທີ່ຜ່ານມາ, ຍົກໃຫ້ເຫັນດ້ານດີ, ຜົນງານ, ດ້ານອ່ອນ, ຂໍ້ຄົງຄ້າງ ແລະ ບາງບົດຮຽນທີ່ຖອດຖອນໄດ້. ພ້ອມນັ້ນກໍວາງທິດທາງແຜນການວຽກງານຈຸດສຸມສຳລັບປີ 2015 ເພື່ອນຳໄປຈັດຕັ້ງປະຕິບັດຜັນຂະຫຍາຍໃຫ້ປາກົດຜົນເປັນຈິງ.